ສະບາຍດີ ແລງວັນອາທິດທີ 2 ມີນາ ປີ 2025 ຕອນນີ້ກໍເປັນເວລາ 15 ໂມງ 34 ນາທີ. ກະເຊັ່ນເຄີຍ ມື້ນີ້ອາຈານເອົາຫົວບົດສອບເສັງນັກຮຽນເກັ່ງວິຊາຄະນິດສາດຂັ້ນ ມ.7 ໃນສົກຮຽນທີ່ຜ່ານມາ ມານຳສະເໜີ. ບົດເລກຂອງພວກເຮົາໃນມື້ນີ້ກະມີຢູ່ວ່າໃຫ້ມາຕິດ A ເທົ່າກັບເນາະ ຫຼືວ່າມີອົງປະກອບແມ່ນ x ບວກ 1 2x ບວກ 1 x ລົບ 4 ແລ້ວກະ 3 ເນາະ ແລະ A ກຳລັງສອງນີ້ມີອົງປະກອບແມ່ນອານຟາ 0 ແລ້ວກະເບຕາ. ຈົ່ງຄິດໄລ່ i ບວກ a ບວກ a ກຳລັງສອງ ບວກຕໍ່ໆໄປຈົນຮອດ a ກຳລັງ 101. ວິທີການແກ້ ເຮົາໄປເບິ່ງພ້ອມໆກັນ. ສະເພາະການແກ້ນີ້ແມ່ນເຮົາເລີ່ມຈາກບົດເລກທີ່ເພິ່ນໃຫ້ມາຫັ້ນເນາະ ກໍຄືເຂົາເຈົ້າໃຫ້ມາຕິດ A ມາ ມີອົງປະກອບ ກໍຄືທີ່ວ່າພວກເຮົາເຫັນນີ້ ເຮົາກໍໄປວາງເງື່ອນໄຂ ໂດຍທີ່ວ່າໃຫ້ x ນີ້ຕ່າງຈາກລົບ 1 ເພາະວ່າເວລາເຮົາເອົາລົບ 1 ມາແທນໃສ່ນີ້ ໂຕນີ້ເປັນ 0 ເດ້ເນາະ. ສະນັ້ນເຮົາຕ້ອງໃຫ້ມັນຕ່າງຈາກລົບ 1 ຫັ້ນເນາະ. ໂຕນີ້ຄືກັນ ເຮົາຢາກໃຫ້ມັນຕ່າງ 0 ນີ້ x ກໍຕ້ອງຕ່າງຈາກລົບ 1 ສ່ວນ 2 ແລ້ວກໍພົດນີ້ຄືກັນ ເຮົາຢາກໃຫ້ມັນຕ່າງ 0 ນີ້ ເຮົາກໍຕ້ອງໃຫ້ x ນີ້ຕ່າງຈາກ 4 ເນາະ. ຄັນເຮົາເອົາ 4 ມາໃສ່ນີ້ເປັນ 4 ລົບ 4 ມັນອອກ 0 ນັ້ນລະນີ້ເນາະ. ຖືວ່າສາມຄ່ານີ້ ຖືວ່າເຮົາບໍ່ເອົາເນາະ. ຖ້າວ່າເຮົາຄິດໄລ່ຄ່າຂອງ x ອອກມາອອກສາມຄ່ານີ້ ກໍຖືວ່າເຮົາສາມາດເວົ້າໄດ້ເລີຍວ່າມັນບໍ່ເໝາະສົມກັບເງື່ອນໄຂຂອງບົດເລກເຮົາເນາະ. ຫຼັງຈາກນັ້ນເຮົາໄປເບິ່ງ a ກຳລັງສອງ a ກຳລັງສອງນີ້ເຮົາກໍສາມາດເຮັດເປັນ a ຄູນ a ໄດ້ເນາະ. ກໍໝາຍຄວາມວ່າເອົາມາຕິດ a ຄູນກັບມາຕິດ a ກະໂດຍອີງໃສ່ການຄູນມາຕິດກັບມາຕິດຫັ້ນ ເຮົາກໍເລີຍໄດ້ໂຕນີ້ມາເນາະ ກໍຄືເອົາ x ບວກ 1 ນີ້ຄູນກັບ x ບວກ 1 ເປັນ x ບວກ 1 ກຳລັງສອງ ຕໍ່ໄປກໍບວກກັບ 2x ບວກ 1 ນີ້ຄູນກັບ x ລົບ 4 ເນາະ. ຕົວຕໍ່ໄປກໍແມ່ນເອົາ x ບວກ 1 ນີ້ຄູນກັບ 2x ບວກ 1 ນີ້ໄດ້ໂຕນີ້ມາ ແລ້ວກໍບວກກັບເນາະ 2x ບວກ 1 ຄູນກັບລົບ 3 ໄດ້ໂຕນີ້ມາເນາະ. ແລ້ວກໍສະເພາະແຖວນີ້ກໍແມ່ນເອົາ x ບວກ 4 ນີ້ຄູນກັບ x ບວກ 1 ນີ້ x ບວກ 4 ຄູນກັບ x ບວກ 1 ແລ້ວຫຼັງຈາກນັ້ນກໍເອົາບວກໃຫ້ລົບ 3 ນີ້ນະ ຄູນກັບ x ລົບ 4 ເນາະ. ແຕ່ວ່າບວກຄູນລົບມັນກໍກາຍເປັນລົບ ຄືດັ່ງທີ່ພວກເຮົາເຫັນຢູ່ນີ້. ແລະສະເພາະແຖວນີ້ກໍແມ່ນໃຫ້ເອົາ x ລົບ 4 ນີ້ຄູນກັບ 2x ບວກ 1 ນີ້ ຕໍ່ໄປກໍແມ່ນບວກກັບລົບ 3 ຄູນກັບລົບ 3 ອອກເປັນບວກ 9 ເນາະ ໂຕນີ້. ຫຼັງຈາກນັ້ນແລ້ວ ຈາກເງື່ອນໄຂຂອງບົດເລກທີ່ວ່າເພິ່ນໃຫ້ມາໃນເບື້ອງຕົ້ນຫັ້ນເນາະ ເຮົາມີ a ກຳລັງສອງ a ກຳລັງສອງນີ້ພັດມີອົງປະກອບແມ່ນອານຟາ 0 ແລ້ວກໍ 0 ເບຕາເນາະ. ສະນັ້ນເຮົາກໍສາມາດເອົາອົງປະກອບຂອງ a ກຳລັງສອງນີ້ມາແທນໃສ່ຕຳແໜ່ງທາງຟາກກ້ຳຊ້າຍນີ້ໄດ້ເນາະ. ເຮົາກໍຈະໄດ້ຮູບຮ່າງນີ້ມານີ້ເນາະ. ພຽງແຕ່ວ່າປ່ຽນຟາກເບື້ອງຊ້າຍຈາກ a ກຳລັງສອງ ກໍເອົາອົງປະກອບຂອງ a ກຳລັງສອງຫັ້ນໃສ່ເນາະ. ຫຼັງຈາກນັ້ນແລ້ວເຮົາກໍໄປເອົາຕຳແໜ່ງເທົ່າກັບຕຳແໜ່ງເນາະ ຕຳແໜ່ງເທົ່າກັບຕຳແໜ່ງ ເຮົາກໍຈະໄດ້ໂຕນີ້ມາເນາະ. ໂຕນີ້ຖ້າວ່າທຽບກັນແລ້ວ ສະເພາະແຖວນີ້ແມ່ນມັນເທົ່າກັບອານຟາເດ້ເນາະ ແລ້ວກໍລົບ 3 2 ຄູນໃຫ້ 2x ບວກ 1 ບວກໃຫ້ 2x ບວກ 1 ຄູນກັບ x ບວກ 1 ນີ້ ມັນກໍເທົ່າກັບ 0 ເນາະ ອີງຕາມຕຳແໜ່ງຂອງມັນ. ແລ້ວກໍໂຕນີ້ x ລົບ 4 ຄູນກັບ x ບວກ 1 ເນາະ ແລ້ວລົບໃຫ້ 3 ຄູນກັບ x ລົບ 4 ເນາະ ມັນເທົ່າກັບ 0 ເນາະ. ສະເພາະຕຳແໜ່ງນີ້ກໍເປັນ x ລົບ 4 ຄູນກັບ 2x ບວກ 1 ບວກ 9 ເນາະ ເທົ່າກັບເບຕາ. ໂຕນີ້ກໍຄືຊິບໍ່ມີບັນຫາຫຍັງ. ຫຼັງຈາກນັ້ນເຮົາກໍໄປຊອກຫາຄ່າຂອງ x ເນາະ ໄປຊອກຫາຄ່າຂອງ x ໂດຍທີ່ວ່າຕຳແໜ່ງນີ້ເຮົາກໍໄປແຈກເອກະຜົນກ່ອນ ໂດຍອີງໃສ່ສະເໝີຜົນທີ່ວ່າ a ບວກ b ທັງໝົດຄືກຳລັງສອງຫັ້ນ. ໂຕນີ້ກໍເອົາຄູນວົງເລັບຕໍ່ວົງເລັບເນາະ ໂຕນີ້ກໍຄູນລົບ 3 ເຂົ້າໄປເນາະ ໂຕນີ້ຄູນລົບ 3 ເຂົ້າໄປ ໂຕນີ້ກໍແມ່ນຄູນວົງເລັບຕໍ່ວົງເລັບເນາະ ໂຕນີ້ກໍຄູນລົບ 3 ເຂົ້າໄປທາງໃນວົງເລັບນີ້ເນາະ ໂຕນີ້ກໍຄືການຄູນວົງເລັບຕໍ່ວົງເລັບ ເຮົາກໍຈະໄດ້ຮູບຮ່າງຂອງພວກມັນມາຄືໃນນີ້ ນີ້ ໂຕນີ້ກໍແຕກເອກະຜົນເນາະ ແຕກເອກະຜົນ x ເນາະ ເປັນ x ກຳລັງສອງບວກໃຫ້ 2x ບວກ 1 ເນາະ ໂຕນີ້ກໍບວກ ນີ້ກໍຄູນມານີ້ກໍເປັນ 2x ກຳລັງສອງ ຄູນມານີ້ກໍເປັນລົບ 8x ຄູນຕົວນີ້ມານີ້ກໍເປັນບວກ x ຄູນມານີ້ກໍເປັນລົບສີ່ ເທົ່າກັບອັນຟາ ຕົວນີ້ກໍຄູນລົບສາມເຂົ້າໄປ ສາມສອງຫົກເນາະ ເປັນລົບສາມ ຕົວນີ້ກໍເປັນບວກ ຕົວນີ້ຄູນເຂົ້າມານີ້ກໍເປັນສອງ x ກຳລັງສອງ ຕົວນີ້ກໍເປັນບວກສອງ x ເນາະ ຕົວນີ້ກໍເປັນ x ນີ້ບວກ x ນີ້ ຕົວນີ້ກໍເປັນບວກໜຶ່ງ ໜຶ່ງຄູນໜຶ່ງອອກໜຶ່ງເດ້ ຕົວນີ້ມັນນີ້ກໍເປັນ x ກຳລັງສອງ ຕົວນີ້ມັນນີ້ກໍເປັນລົບສີ່ x ເນາະ ຕົວນີ້ກໍເປັນບວກ x ຕົວນີ້ກໍເປັນລົບສີ່ເນາະ ຄູນລົບສາມເຂົ້າໄປກໍເປັນລົບສາມ x ກໍບວກ 12 ສາມສີ່ 12 ເນາະ ຕົວນີ້ກໍຄູນວົງເລັບຕໍ່ວົງເລັບກໍເປັນສອງ x ກຳລັງສອງ ຕົວນີ້ກໍເປັນລົບ x ຕົວນີ້ກໍເປັນລົບແປດ ລົບແປດ x ກໍຕົວນີ້ຄູນລົບສີ່ມານີ້ກໍເປັນລົບສີ່ເນາະ ບວກໃຫ້ເກົ້າຕົວນີ້ ເທົ່າກັບເບຕາ. ເຮົາກໍຈະສັງເກດໄດ້ວ່າຕົວນີ້ມັນເທົ່າສູນ ສອງຕົວນີ້ມັນເທົ່າສູນເນາະ ເຮົາກໍໄປຈອນກ່ອນທາງນີ້ນະ ຈອນເຂົ້າກັນອີກບາດໜຶ່ງເນາະ x ກຳລັງສອງກັບ x ກຳລັງສອງນີ້ ເຮົາສາມາດຈອນຫາກັນໄດ້ເນາະ. ກໍຕົວນີ້ມີ x ສອງບວກ x ຕົວນີ້ນີ້ກໍເປັນສາມ x ນີ້ ມາລົບຫົກເອົາອອກ ບວກສາມ x ນີ້ເຫຼືອລົບສາມ. ຫຼັງຈາກທີ່ເຮົາຈອນແລ້ວ ເຮົາຈະໄດ້ຮູບຮ່າງນີ້ມາ ນີ້ ສົມຜົນທຳອິດນີ້ ຕົວນີ້ເປັນ x ກຳລັງສອງ ເປັນສາມເນາະ ຕົວນີ້ນີ້ ສອງ x ບວກນີ້ເປັນສາມ ລົບແປດອອກ ບວກສາມ ບວກນີ້ລົບຫ້າ x ນີ້ລົບສີ່ອອກ ບວກໜຶ່ງ ກໍຍັງເຫຼືອລົບສາມ ເທົ່າກັບອັນຟາ. ຕົວນີ້ສອງ x ກຳລັງສອງ ຕົວນີ້ຍັງເຫຼືອລົບສາມເນາະ ອັນນີ້ບວກໜຶ່ງ ອັນນີ້ລົບສາມ ກໍຍັງເຫຼືອລົບສອງ ເທົ່າກັບສູນ ຕົວນີ້ເນາະ x ກຳລັງສອງ ເອົາລົງມາເລີຍເນາະ ຕົວນີ້ນີ້ລົບສີ່ ລົບເຈັດ ເອົາອອກ ບວກ x ອອກບວກ x ບວກ x ມັນກໍຍັງເຫຼືອລົບຫົກ 12 ເອົາອອກສີ່ ກໍຍັງເຫຼືອບວກແປດ ນີ້ເທົ່າກັບສູນ. ຕົວນີ້ສອງ x ກຳລັງສອງ ຂຽນລົງມາເລີຍ ຕົວນີ້ລົບແປດ x ເອົາອອກ x ກໍຍັງເຫຼືອລົບເຈັດ x ເກົ້າເອົາອອກສີ່ ກໍຍັງເຫຼືອຢູ່ຫ້າ ເທົ່າກັບເບຕາ ຕົວນີ້ເນາະ. ຕົວທີ່ວ່າມັນເທົ່າກັບເບຕາ ແລ້ວກໍເທົ່າກັບອັນນ່າ ອັນຟາ ເທົ່າກັບອັນຟາ ເທົ່າກັບເບຕານີ້ ເຮົາກໍປະໄວ້ນີ້ກ່ອນເນາະ. ເຮົາໄປຊອກຫາຄ່າຂອງ x ໄດ້ ແລ້ວກໍຈຶ່ງມາແທນໃສ່ ເພື່ອຊອກຫາຄ່າຂອງອັນຟາກັບເບຕານີ້ເນາະ. ແຕ່ວ່າເຮົາໄປຊອກຫາຄ່າຂອງ x ຈາກສອງສົມຜົນນີ້ກ່ອນເນາະ ສົມຜົນຕົວທີ່ວ່າມັນເທົ່າສູນນີ້ ໄດ້ຄ່າຂອງ x ແລ້ວ ແລ້ວເຮົາຈຶ່ງໄປຊອກຫາຄ່າຂອງເບຕາກັບອັນຟານີ້ເນາະ. ກະເຮົາໄປແກ້ສອງສົມຜົນນີ້ເນາະ ກໍໄປແກ້ສົມຜົນທຳອິດກ່ອນເນາະ ກໍຄືສອງ x ກຳລັງສອງລົບໃຫ້ສາມ x ລົບສອງເທົ່າສູນນີ້. ຕົວນີ້ອາຈານຊິໃຊ້ສູດເດລຕາເຂົ້າໄປເນາະ. ທີ່ຈິງລະ ພວກເຮົາກໍສາມາດແກ້ໂດຍການແຍກສ່ວນຄູນກໍໄດ້ ແຕ່ວ່າອາຈານຊິແນະນຳຢູ່ໃນນີ້ແມ່ນໂດຍໃຊ້ເດລຕາເນາະ ມັນເທົ່າກັບ b ກຳລັງສອງລົບສີ່ ac ຫັ້ນເດ້. ຕົວນີ້ກໍເປັນລົບສາມກຳລັງສອງ ຕົວນີ້ກໍເປັນສີ່ a a ມັນເທົ່າສອງ c ກໍແມ່ນລົບສອງ ອັນນີ້ເຮົາຄູນກັນກໍເປັນຢູ່ລົບສີ່ ສີ່ສີ່ກໍ 16 ເກົ້າບວກ 16 ມັນອອກ 25. ກໍໄປຊອກຫາຄ່າຂອງ x ໂດຍນຳໃຊ້ສູດ ຕົວນີ້ອາຈານປະຢັດເວລາແດ່ເນາະ ອາຈານກໍເລີຍບໍ່ໄດ້ເອົາສູດໃຫ້ຕົວນີ້ເນາະ. ກໍອາຈານເວົ້າໄປແລ້ວ ສູດມັນກໍຈະເປັນລົບ b ບວກລົບຮາກຂັ້ນສອງຂອງເດລຕາສ່ວນສອງ a ແຕ່ວ່າເນື່ອງຈາກວ່າລົບ b ຕົວນີ້ມັນລົບ b ນີ້ມີຄ່າເທົ່າກັບລົບສາມ ຈະມາແທນໃສ່ສູດ ແລ້ວຕົວນີ້ເປັນສາມ ຕົວນີ້ຮາກຂັ້ນສອງຂອງເດລຕາ ສອງ a a ມັນເທົ່າສອງນີ້ ສອງສອງສີ່ ຮາກຂັ້ນສອງຂອງ 25 ມັນອອກຫ້າເນາະ. ກະທຳອິດເຮົາກໍເອົາລົບຫ້າ ເອົາອອກບວກສາມເນາະ ມັນກໍຍັງເຫຼືອລົບສອງສ່ວນສີ່ເນາະ ມັນກໍອອກຢູ່ລົບໜຶ່ງສ່ວນສອງ. ຈາກຜົນທີສອງຢູ່ໃນສົມຜົນນີ້ກໍຈະເປັນຫ້າບວກສາມນີ້ມັນເປັນແປດ ແປດຫານສີ່ມັນອອກຢູ່ສອງ. ແຕ່ວ່າອີງຕາມເງື່ອນໄຂລະ ລົບໜຶ່ງສ່ວນສອງນີ້ມັນຖືວ່າເຮົາບໍ່ເອົາເນາະ ມັນບໍ່ເໝາະສົມກັບເງື່ອນໄຂຂອງເຮົາເນາະ. ຕົວທີ່ວ່າເໝາະສົມກໍຊິແມ່ນສອງນີ້ເນາະ ສະເພາະໃຈຜົນຂອງສົມຜົນທຳອິດນະ. ວັນນີ້ໄປເບິ່ງສົມຜົນທີສອງ ກໍຄື x ກຳລັງສອງລົບຫົກ x ບວກແປດເທົ່າສູນ ກະນຳໃຊ້ເດລຕາເຊັ່ນເຄີຍເນາະ ກໍຄື b ກຳລັງສອງລົບສີ່ ac a ກໍແມ່ນໜຶ່ງ c ກໍແມ່ນແປດເນາະ ຫົກກຳລັງສອງ ຫົກ 36 ສີ່ແປດ 32 ລົບກັນລົງມາມັນອອກຢູ່ສີ່ ກະໄປໃສ່ສູດ ເພື່ອຊອກຫາຄ່າຂອງ x ສອງຄ່າຫັ້ນເນາະ ເພາະວ່າເດລຕ້າມັນໃຫຍ່ກວ່າສູນ ມັນຕ້ອງມີໃຈຜົນຢູ່ສອງໃຈຜົນ. ແລ້ວກະລົບ b b ແມ່ນລົບຫົກ ເອົາມາແທນໃສ່ສູດ ມັນຈະເປັນບວກຫົກ ກະບວກດ້ວຍລົບຮາກຂັ້ນສອງຂອງເດລຕ້າ ເດລຕ້າກະແມ່ນອອກສີ່ເນາະ ສ່ວນໃຫ້ສອງ a a ມັນເທົ່າໜຶ່ງ ສອງຄູນໜຶ່ງມັນອອກສອງເນາະ ຮາກຂັ້ນສອງຂອງສີ່ມັນອອກສອງ ສະນັ້ນໃຈຜົນທຳອິດນີ້ກະຈະແມ່ນເອົາຫົກລົບອອກສອງ ມັນຈະເຫຼືອສີ່ ສີ່ຫານສອງອອກສອງເນາະ. ໃຈຜົນທີສອງກະແມ່ນເອົາຫົກບວກສອງນີ້ເປັນແປດ ຫານສອງອອກສີ່ ແຕ່ວ່າສີ່ນີ້ເຮົາບໍ່ເອົາເນາະ ມັນບໍ່ເໝາະສົມກັບເງື່ອນໄຂໃນເບື້ອງຕົ້ນທີ່ວ່າເຮົາໄດ້ກຳນົດໄວ້ເນາະ. ສະນັ້ນ x ກະຈະມີໃຈຜົນດຽວເນາະ ຄື x ເທົ່າກັບສອງເນາະ x ເທົ່າກັບສອງເນາະ. ສົມຜົນທີໜຶ່ງກະ x ແມ່ນສອງ ສົມຜົນທີສອງ ໃຈຜົນທີ່ມາສອດຄ່ອງກະແມ່ນ x ກະແມ່ນສອງເນາະ. ໃຈຜົນທີໜຶ່ງກະສອດຄ່ອງພຽງໃຈຜົນດຽວເນາະ. ກະສະຫຼຸບແລ້ວ ເຮົາໄດ້ຄ່າຂອງ x ມາເທົ່າກັບສອງ ເຮົາໄດ້ມາຄືແນວນີ້ເນາະ ຄ່າຂອງ x ມາຄືແນວນີ້ ແລ້ວເຮົາກະໄປຊອກຫາຄ່າຂອງອານຟາ ຊອກຫາຄ່າຂອງເບຕາ ຈະໄປເບິ່ງຊອກຫາຄ່າຂອງອານຟາເນາະ ໂດຍອີງໃສ່ຄ່າຂອງ x ທີ່ວ່າເຮົາຊອກມາໄດ້ຫັ້ນ ເຮົາກະໄປແທນໃສ່ສົມຜົນນີ້ເນາະ ກະຄືສາມ x ກຳລັງສອງລົບໃຫ້ຫ້າ x ລົບສາມເທົ່າກັບອານຟານີ້ ເຮົາກະເອົາໂຕໃດທີ່ວ່າເປັນຕຳແໜ່ງຂອງ x ກະເອົາສອງໄປແທນໃສ່ເນາະ ໂຕນີ້ຈະກາຍມາເປັນສອງກຳລັງສອງ ໂຕນີ້ກະເປັນຫ້າຄູນສອງລົບໃຫ້ສາມເທົ່າກັບອານຟາ ສອງກຳລັງສອງນີ້ມັນເປັນສີ່ ສີ່ຄູນສາມມັນເປັນ12 ຫ້າຄູນສອງກະເປັນ10 ລົບສາມເນາະ. ກະຖືວ່າເຮົາຈະໄດ້ຄ່າຂອງອານຟາມາກະຈະເປັນລົບໜຶ່ງເນາະ ໂຕນີ້ຄ່າລົບມັນເປັນ13 ຄ່າບວກມັນເປັນ12 ຄ່າລົບຫຼາຍກວ່າເນາະ. ນີ້ເປັນຄ່າຂອງອານຟາ ແລ້ວເຮົາກະໄປຊອກຫາຄ່າຂອງເບຕາ ໂດຍທີ່ວ່າເອົາຄ່າຂອງ x ເທົ່າກັບສອງນີ້ໄປແທນໃສ່ສົມຜົນນີ້ເນາະ ກະຄືເຮົາຈະເອົາຄ່າຂອງ x ໄປແທນໃສ່ຕຳແໜ່ງຂອງ x ເນາະ ກະຄືເອົາສອງນີ້ແທນຕຳແໜ່ງຂອງ x ເນາະ ໂຕນີ້ກະເປັນສອງຄູນໃຫ້ສອງກຳລັງສອງເນາະ ລົບໃຫ້ເຈັດຄູນໃຫ້ສອງ ແລ້ວບວກໃຫ້ຫ້າເນາະ ເທົ່າກັບເບຕາ. ຫຼັງຈາກນັ້ນແລ້ວ ສອງກຳລັງສອງນີ້ມັນອອກສີ່ ສີ່ຄູນສອງມັນອອກແປດ ສອງເຈັດກະ14 ບວກຫ້າເນາະ ແປດບວກຫ້າເປັນ13 ຖືເຄື່ອງໝາຍບວກ 14ນີ້ຖືເຄື່ອງໝາຍລົບ ກະລົບກັນອອກມາ ເບຕາຈະໄດ້ຄ່າເທົ່າກັບລົບໜຶ່ງ ກະຖືວ່າເຮົາໄດ້ຄ່າຂອງອານຟາກັບເບຕາມາເປັນທີ່ຮຽບຮ້ອຍເນາະ. ອານຟາໄດ້ລົບໜຶ່ງ ເບຕາເທົ່າກັບລົບໜຶ່ງ x ເທົ່າກັບສອງ. ຫຼັງຈາກນີ້ເຮົາກະເອົາໄປແທນໃສ່ເນາະ ເພື່ອຊອກຫາຄ່າຂອງ a ຫັ້ນແຫຼະເນາະ ເອົາຄ່າຂອງ x ໄປແທນໃສ່ x ມັນເທົ່າກັບສອງເດ້ ໄປແທນໃສ່ເນາະ ກະຈະໄດ້ມາຕິດ a ເນາະ ໄດ້ມາຕິດ a ມາເນາະ ກະຄືມີອົງປະກອບແມ່ນສາມ ຫ້າ ລົບສອງ ແລ້ວກະລົບສາມເນາະ ເພາະວ່າໃນເບື້ອງຕົ້ນນີ້ເຂົາເຈົ້າໃຫ້ a ມີອົງປະກອບແມ່ນ x ບວກໜຶ່ງ ແລ້ວກະສອງ x ບວກໜຶ່ງ x ລົບສີ່ ແລ້ວກະລົບສາມເນາະ. ເວລາທີ່ວ່າເຮົາເອົາຄ່າຂອງ x ໄປແທນໃສ່ແລ້ວ ເຮົາກະໄດ້ອົງປະກອບຂອງມັນມາ ກະຖືວ່າເປັນທີ່ຮຽບຮ້ອຍນະ ນັ້ນກະຄືສາມ ຫ້າ ລົບສອງ ລົບສາມເນາະ. ຫຼັງຈາກນີ້ແລ້ວ ເຮົາກະໄປຊອກຫາ a ກຳລັງສອງເນາະ ຊອກຫາ a ກຳລັງສອງ ແຕ່ວ່າ a ກຳລັງສອງໃນເບື້ອງຕົ້ນເຂົາເຈົ້າກະໃຫ້ມາໂຕນີ້ ຕຳແໜ່ງນີ້ມັນເປັນອານຟາເນາະ ໂຕນີ້ກະເປັນເບຕາເນາະ ແຕ່ວ່າເນື່ອງຈາກວ່າຄ່າຂອງອານຟາມັນເທົ່າກັບລົບໜຶ່ງ ໂຕນີ້ ກະຄ່າຂອງເບຕາເທົ່າກັບລົບໜຶ່ງ ເອົາມາແທນໃສ່ກະໄດ້ເປັນນີ້ ກະຖືວ່າມັນຈະເທົ່າກັບລົບ i ນະ ເຊິ່ງວ່າ i ນີ້ກະເປັນມາຕິດຫົວໜ່ວຍ ອັນນັ້ນເປັນຄ່າຂອງ a ກຳລັງສອງ. ບາດນີ້ a ກຳລັງສາມ a ກຳລັງສາມກະຈະເທົ່າກັບລົບ a ເນາະ ເທົ່າກັບລົບ a ເພາະວ່າເຮົາເອົາອັນນ່າ a ມາຄູນໃສ່ນີ້ນີ້ ຄູນໃສ່ a ກຳລັງສອງນີ້ ຄູນໃສ່ຟາກຊ້າຍຟາກຂວາ ແລ້ວກະລົບ i ນີ້ຄູນກັບ a ມັນກະເປັນລົບ a ເນາະ. ຫຼັງຈາກນັ້ນແລ້ວ a ກຳລັງສີ່ກະຄູນ a ເຂົ້າໄປອີກຕົວໜຶ່ງເນາະ ຄູນ a ເຂົ້າມາໃສ່ຕົວໜຶ່ງ ນີ້ກະເປັນລົບ a ກຳລັງສອງ ກະເທົ່າກັບ i ເນາະ ລົບ a ກຳລັງສອງເທົ່າກັບ i ເພາະວ່າ a ກຳລັງສອງມັນເທົ່າກັບລົບ i ແລ້ວນີ້ ລົບ a ກຳລັງສອງກະລົບເຂົ້າໄປ ຕົວນີ້ເປັນບວກ i ເນາະ ກະຈະໄດ້ເນາະ i ບວກໃຫ້ a ບວກໃຫ້ a ກຳລັງສອງ ບວກໃຫ້ a ກຳລັງສາມ ເທົ່າສູນເນາະ. ເປັນຫຍັງກະເທົ່າສູນ? ເຮົາກະໄປແທນໃສ່ລົງເບິ່ງເນາະ ແທນໃສ່ລົງເບິ່ງ ຕົວນີ້ a ກະເປັນ a ເນາະ a ກຳລັງສອງມັນອອກລົບ i ອອກລົບ i ກັນ ແທນຕົວນີ້ລົບ i ກັບບວກ i ຕົວນີ້ກະເປັນສູນລະນີ້ນະ ເນາະ A ກຳລັງສາມ ມັນເທົ່າກັບລົບ A ລົບ A ກັບບວກ A ນີ້ເຫັນບໍ່? ລົບກັນກໍຖືວ່າເປັນສູນເນາະ. ຕົວນີ້ເປັນ I ຕົວນີ້ເປັນ A ຕົວນີ້ເປັນລົບ I ຕົວນີ້ເປັນລົບ A ກໍຖືວ່າມັນເທົ່າສູນເນາະ. ສະນັ້ນເຮົາຈຶ່ງໄດ້ຄຳຕອບທີ່ວ່າ I ບວກ A ບວກ A ກຳລັງສອງ ບວກ A ກຳລັງສາມ ມັນມີຄ່າເທົ່າກັບສູນ. ສະນັ້ນເຮົາກໍໄປເບິ່ງບົດເລກຂອງເຮົາ ບົດເລກຂອງເຮົານີ້ ເຮົາໄປຊອກຫາຄ່າຂອງຕົວນີ້ເດ້ I ບວກໃຫ້ A ບວກໃຫ້ A ກຳລັງສອງ ບວກຕໍ່ໆໄປຈົນຮອດ A ກຳລັງ 101 ເນາະ ບວກຕໍ່ໆໄປອີກຫຼາຍເນາະ 101 ພຸ້ນແຫຼະ. ເຮົາກໍໄປອີງໃສ່ເງື່ອນໄຂຕົວນີ້ແຫຼະເນາະ ອີງໃສ່ເງື່ອນໄຂຕົວນີ້ ເວລາເຮົາເອົາສາມຕົວນີ້ບວກກັນ ມັນອອກສູນເນາະ. ຕົວນີ້ກໍຄູນເຂົ້າໄປເປັນ A ກຳລັງສີ່ ຕົວນີ້ຄູນເຂົ້າມາເປັນ A ກຳລັງຫ້າ ເປັນ A ກຳລັງຫົກ ເປັນ A ກຳລັງເຈັດ ເຫັນບໍ່? ແຕ່ວ່າເຮົາແຍກສ່ວນຄູນອອກໄດ້. ເປັນຫຍັງເຮົາຈຶ່ງແຍກອອກ? ແຍກອອກເພື່ອຫຍັງ? ເພື່ອວ່າເຮົາຊິໄດ້ແທນຄ່າຕົວນີ້ເດ້ I ບວກໃຫ້ A ບວກໃຫ້ A ກຳລັງສອງ ບວກ A ກຳລັງສາມ ມັນເທົ່າສູນເດ້ເນາະ. ເອົາຕົວນີ້ມາໃສ່ນີ້ ຕົວນີ້ເປັນສູນເດ້ນີ້ ສູນຄູນໃຫ້ A ກຳລັງສີ່ກໍອອກສູນ ເຫັນບໍ່? ອີງໃສ່ຄ່າຂອງຕົວນີ້ວ່າທົ່ວໄປ. ຕົວນີ້ກໍແມ່ນພຸ້ນແຫຼະ ຈົນຮອດ ຖ້າວ່າເຮົາຂຽນຕໍ່ໆໄປນີ້ ຈົນຮອດຈຳພວກນີ້ ເຮົາກໍສາມາດແຍກຕົວນີ້ໄດ້ A ກຳລັງ 96 ຄູນໃຫ້ A ຄູນໃຫ້ I ບວກ A ບວກໃຫ້ A ກຳລັງສອງ ບວກ A ກຳລັງສາມ ວ່າຕົວນີ້ເຂົ້າມານີ້ເປັນ A ກຳລັງ 96 ນີ້ເປັນ A ກຳລັງ 97 A ກຳລັງ 98 A ກຳລັງ 99 ຍົກເວັ້ນ A ກຳລັງ 100 ກັບ A ກຳລັງ 101 ນີ້ເນາະ. ຕົວນີ້ເຮົາບໍ່ໄດ້ແຍກ ເຮົາບໍ່ໄດ້ແຍກສ່ວນຄູນໃຫ້ມັນເປັນຕົວນີ້ນະເນາະ. ຖືວ່າການແຍກນີ້ແມ່ນເຮົາສຸດຢູ່ນີ້ເນາະ ສຸດຢູ່ A ກຳລັງ 99 ເນາະ. ສ່ວນວ່າ A ກຳລັງ 100 ກັບ A ກຳລັງ 101 ຫັ້ນ ເຮົາບໍ່ສາມາດຜັນປ່ຽນມາເປັນໃນຮູບຮ່າງນີ້ໄດ້ເນາະ. ກະຕົວທີ່ວ່າສາມາດຜັນປ່ຽນໄດ້ ເຮົາກໍແທນຄ່າໃສ່ ກໍຄືແທນສູນຫັ້ນແຫຼະ. ຈັກໝາຍຄວາມວ່າ ນັບແຕ່ນີ້ຂຶ້ນຫຼັງໄປນີ້ ຈົນຮອດພີ້ແຫຼະ ມັນເທົ່າສູນເນາະ. ມັນກໍຈະຍັງເຫຼືອແຕ່ A ກຳລັງ 100 ກັບ A ກຳລັງ 101. ຊັ້ນເຮົາກໍໄດ້ຕົວນີ້ມາ ກໍຜັນປ່ຽນເນາະ ຜັນປ່ຽນໂດຍທີ່ວ່າອີງໃສ່ເງື່ອນໄຂຂອງບົດເລກທີ່ວ່າເຮົາຮູ້ຫັ້ນແຫຼະ ກໍຄືຮູ້ A ກຳລັງສອງເນາະ. ຊັ້ນຕົວນີ້ເຮົາກໍປ່ຽນຈາກ A ກຳລັງ 100 ນີ້ມາເປັນ A ກຳລັງສອງຄູນໃຫ້ທັງໝົດເນາະ A ກຳລັງສອງທັງໝົດຂຶ້ນກຳລັງ 50 ອີກບາດໜຶ່ງ. ຕົວນີ້ຄືກັນ A ກຳລັງສອງຄູນໃຫ້ A ກຳລັງ 50 ແລ້ວຄູນໃຫ້ A ອີກບາດໜຶ່ງເນາະ. ແລ້ວກະ A ກຳລັງສອງນີ້ມັນເທົ່າກັບຢູ່ລົບ I ເນາະ ລົບ I ແຕ່ວ່າມັນຂຶ້ນກຳລັງ 50 ເປັນກຳລັງຄູ່ ມັນອອກບວກ ບວກ I ເນາະ. ຕົວນີ້ຄືກັນ ມັນອອກ I I ຄູນ A ມັນອອກ A ເນາະ. I ເປັນມາຕິດຫົວໜ່ວຍ ເຮົາກະມີອົງປະກອບແມ່ນ 1 0 0 1 ມາຕິດຫົວໜ່ວຍນີ້ ແລ້ວກະມາຕິດ A ນີ້ ເຮົາຊອກມາໄດ້ນີ້ ຕົວນີ້ນີ້ ອົງປະກອບແມ່ນ 3 5 ລົບ 2 ລົບ 3 ກະບວກກັນເນາະ 3 ບວກ 1 ກໍເປັນ 4 ເນາະ 5 ບວກ 0 ກໍເປັນ 5 ລົບ 2 ບວກ 0 ກໍເປັນລົບ 2 ລົບ 3 ບວກ 1 ກໍເປັນລົບ 2 ເນາະ. ລົບ 2 ກໍຖືວ່າເປັນຄຳຕອບສຸດທ້າຍເດ້ນີ້ເນາະ ເປັນຄຳຕອບສຸດທ້າຍ ຕົວທີ່ວ່າເຮົາຕ້ອງການຢາກຊອກຫາ ຄຳຕອບສຸດທ້າຍຂອງຕົວໃດ ກໍແມ່ນຂອງຕົວນີ້ແຫຼະເນາະ I ບວກ A ບວກ A ກຳລັງສອງ ບວກຕໍ່ໄປຈົນຮອດ A ກຳລັງ 101 ນີ້ ມັນກໍຈະມີຄ່າເທົ່າກັບເທົ່ານີ້ເນາະ. ຊັ້ນເຮົາກໍສະຫຼຸບໄດ້ຄືແນວນີ້ ກະຖືວ່າເຮົາໄດ້ຄຳຕອບສຸດທ້າຍມາ ກະໃຫ້ພວກເຮົາໄປເບິ່ງຄືນເນາະ ເບິ່ງຄືນ ຕົວໃດບໍ່ເຂົ້າໃຈກະສະເໜີຖາມອາຈານໄດ້ຕະຫຼອດເວລາ. ໃຫ້ພວກເຮົາໄປສຶກສາຄົ້ນຄວ້າ ແລະ ນຳໃຊ້ຄວາມຮູ້ ແລະ ບົດເລກບົດນີ້ໃຫ້ເປັນປະໂຫຍດຫຼາຍທີ່ສຸດເນາະ ໃນການສອບເສັງທີ່ຈະມາເຖິງໃນໄວໆນີ້ເນາະ. ຂໍໃຫ້ທຸກຄົນໂຊກດີ ຂໍຂອບໃຈ.